ສຳບາຍດີທຸກຄົນ, ມື້ນີ້ຊິໃຫ້ມາເບິ່ງບັນຍາກາດການໃສ່ບາດເດີ ຂອງບ້ານນາງລາວ ເມືອງລະຄອນເພັງ ແຂວງສາລະວັນ. ມື້ນີ້ແຂກຄົນຫຼາຍເນາະ, ເພິ່ນເປັນວັນສິນດັບພີ່ນ້ອງ, ເຮັດຕາມຮີດຄອງປະເພນີເນາະ ຊາວພຸດເນາະ ຊາວພຸດ ແຕ່ວ່າສະເພາະບ້ານນາງລາວກະຊິປະມານນີ້ເນາະພີ່ນ້ອງເນາະ, ມີໃສ່ບາດຢາດນ້ຳບຸນສິບຄ່ຳເມືອລຸນເດີພີ່ນ້ອງ. ຊິໃຫ້ເບິ່ງບັນຍາກາດການໃສ່ບາດມື້ນີ້ເນາະ. ເຮົາຊິໄປເບິ່ງເດີ ການໃສ່ບາດແຕ່ລະມື້ແຕ່ລະເວັນຊິປະມານນີ້ເດີພີ່ນ້ອງ. ໂອ້ຍ ຄົນກໍຫຼາຍພີ່ນ້ອງ, ຄົນກໍມາຫຼວງມາຫຼາຍພີ່ນ້ອງເນາະ. ມັນແບບວ່າແຂກຄົນກໍມາຫຼາຍ, ຜູ້ແສຜູ້ສາວ ຜູ້ບ່າວຜູ້ແພ້ວ ຜູ້ເຖົ້າຜູ້ໂອກໍມີພີ່ນ້ອງ. ໃຫ້ເບິ່ງການໃສ່ບາດຢາດນ້ຳເດີພີ່ນ້ອງເນາະ, ແຕ່ລະຄົນກໍຊິບໍ່ຄືກັນເນາະພີ່ນ້ອງ. ເຮົາຊິໃຫ້ມາເບິ່ງບັນຍາກາດການໃສ່ບາດ. ຄົນກໍຫຼວງຫຼາຍພີ່ນ້ອງເນາະ, ບອກວັນສິນດັບມື້ນີ້ ມື້ອື່ນກໍແມ່ນອອກໃໝ່ຄ່ຳ 1 ເດືອນ 3 ເນາະພີ່ນ້ອງເນາະ. ເບິດແລ້ວເດ້ເດືອນທີ 2 ແລ້ວເນາະພີ່ນ້ອງ, ຊິຮອດເດືອນ 3 ແລ້ວ. ຈັ່ງໃດກໍຝາກກົດໄລກົດຕິດຕາມແດ່ເດີພີ່ນ້ອງເດີ, ໃຫ້ເບິ່ງບັນຍາກາດການໃສ່ບາດແຕ່ລະບ້ານມັນຊິບໍ່ຄືກັນເນາະ. ບ້ານເຮົາກໍຊິມີທັງຜູ້ແສຜູ້ສາວ ຜູ້ບ່າວຜູ້ແພ້ວ ແລ້ວຜູ້ເຖົ້າຜູ້ແກ່ເນາະ, ແຕ່ລະບ້ານກໍບໍ່ຄືກັນພີ່ນ້ອງ. ແຕ່ໃຫ້ມາເບິ່ງບັນຍາກາດນີ້ເປັນການໃສ່ບາດກໍຊິປະມານນີ້ເນາະພີ່ນ້ອງເນາະ. ຂໍໃຫ້ຢູ່ດີມີແຮງ, ຄວາມເຈັບຢ່າໄດ້, ຄວາມໄຂ້ຢ່າມີ, ມີອາຍຸໝັ້ນຂວັນຍືນ, ຫາຍເຄາະຫາຍເຂັນ, ຫາຍພະຍາດໂລຄາ, ຫາເງິນຫາຄຳ. ອັນນີ້ກໍຜູ້ແສຜູ້ສາວທາງບ້ານນາງລາວຂອງພວກເຮົາເນາະພີ່ນ້ອງ. ເຮົາຊິໃຫ້ມາເບິ່ງເດີ ຜູ້ສາວບ້ານນາງລາວກໍຊິງາມສ່ຳໃດ ຫຼືວ່າມີຜູ້ງາມເດີພີ່ນ້ອງເນາະ. ນີ້ກໍຜູ້ງາມໆກໍໄດ້, ນີ້ກໍມີຜູ້ສາວງາມໆເດ້, ບໍ່ວ່າແຕ່ບ້ານໃດ ບ້ານໃດກໍມີຜູ້ແສຜູ້ສາວ, ມີຜູ້ບ່າວຜູ້ແພ້ວ, ຜູ້ງາມຜູ້ບໍ່ງາມຫັ້ນແຫຼະເນາະພີ່ນ້ອງເນາະ. ແຕ່ຫຼາຍຄົນກໍຫຼາຍແຕ່ຜູ້ງາມໆເດ້ ມາເບິ່ງເດີພີ່ນ້ອງເນາະ. ບ້ານຂ້ອຍກໍມີແຕ່ຜູ້ງາມໆເດ້ນີ້ເນາະ. ນີ້ເນາະ ປ້ານີ້ ແຕ່ຜູ້ສວຍໆງາມໆທັງນັ້ນເນາະ. ບ້ານນີ້ ອັນນີ້ກໍຫຼານຂ້ອຍເອງນະພີ່ນ້ອງເນາະ, ຫຼານຂ້ອຍເອງເອົາໄປໃສ່ບາດຄືກັນ. ຍິ້ມແດ່ຕິ ບໍ່ຍິ້ມໃສ່ກ້ອງ. ອັນນີ້ແມ່ນຜູ້ໃດນີ້? ແມ່ນລູກສາວຂ້ອຍເດີພີ່ນ້ອງເດີ, ລູກສາວພໍ່ໃຫຍ່ຊ້າງເດີ ຜູ້ນີ້. ນີ້ເພິ່ນກໍເຮັດໃສ່ກ້ອງນຳເນາະ, ເບິ່ງເດີ. ການໃສ່ບາດນີ້ກໍຊິປະມານນີ້ເດີພີ່ນ້ອງເນາະ. ນີ້ມາເບິ່ງແຕ່ລະຜູ້ແຕ່ລະຄົນເນາະ, ໃສ່ຄົນລະ 10 ຄົນລະ 20 ສ້າງສາວັດວາອາຮາມໃຫ້ພໍ່ແມ່ພີ່ນ້ອງເນາະ, ຮີດຄອງປະເພນີຊາວພຸດທະສາສະໜາ ໃຫ້ພໍ່ແມ່ພີ່ນ້ອງມາເບິ່ງເນາະ. ການໃສ່ບາດຢາດນ້ຳບຸນສິບຄ່ຳເມືອລຸນເດີ, ຢູ່ດີມີແຮງເນາະ, ຫາຍເຄາະຫາຍເຂັນ ຫາຍພະຍາດໂລຄາ, ຫາເງິນຫາຄຳ ກໍຂໍໃຫ້ລ່ຳໃຫ້ລວຍເດີພີ່ນ້ອງເດີ. ຝາກກົດໄລກົດຕິດຕາມທັງຊ່ອງຢູທູບຜູ້ຂ້າເດີເນາະ. ບ່າວຊ້າງລົດຕູ້ເນາະພີ່ນ້ອງ, ຊ່ອງຢູທູບນີ້ກໍໄດ້ເນາະ ຫຼືວ່າທາງເຟສກໍໄດ້, ບ່າວຊ້າງລົດຕູ້ຄືກັນ ທາງເຟສກໍໄດ້ເນາະ ຫຼືວ່າທາງເຟສຊ້າງບ້ານນາງລາວກໍແມ່ນພີ່ນ້ອງ, ທາງເຟສຫຼາຍເນາະ, ທາງຢູທູບກໍມີ ທາງເຟສກໍມີພີ່ນ້ອງເນາະ. ເຮົາຊິໃຫ້ມາເບິ່ງແຕ່ລະມື້ແຕ່ລະເວັນພີ່ນ້ອງເດີ. ນີ້ ອັນນີ້ກໍທາງບ້ານເຮົາເບິດ ບ້ານນາງລາວພີ່ນ້ອງ. ມາເບິ່ງບັນຍາກາດການໃສ່ບາດ. ນີ້ກໍພໍ່ບ້ານເພິ່ນເດ້ນີ້, ພໍ່ບ້ານຄຳໄຂເດີພີ່ນ້ອງເດີ.